ເອົາ ພີ່ນ້ອງ ເປີດພາບມາກໍຢູ່ເຮືອນຂອງເອື້ອຍເພີນ ແລະກໍປ້າໃບເນາະທຸກຄົນເນາະ. ກໍຄືເຮົາມາອັບເດດ ອັນໃຫ້ພີ່ໆນ້ອງໆໄດ້ເບິ່ງເນາະ ວ່າສຳເລັດເສັດສິ້ນຫຼືບໍ່ເນາະ. ກໍຄືເຂົາເຈົ້າເຮັດສຳເລັດແຕ່ມື້ວານນີ້ພີ່ນ້ອງເອີຍ. ໂອ້ ໂອ້ ແກງລູກໄມ້ເນາະ. ເພິ່ນເຮັດເສັດສິ້ນແຕ່ມື້ວານນີ້ເນາະ ກໍຄືອັນບ່າວສັນຍາບໍ່ໄດ້ຢູ່ມື້ວານນີ້ ເມືອເນາະພີ່ນ້ອງ ເພາະວ່າມີວຽກດ່ວນເນາະ. ກໍຄືຕອນນີ້ເພິ່ນຈະແອ້ມແບບນີ້ພີ່ນ້ອງ ຈະບໍ່ໄດ້ແອ້ມສຸດເນາະ ເພາະວ່າເພື່ອລົມມັນຕີເຂົ້າເນາະ ແຕ່ວ່າຝົນຟ້າມັນຈະບໍ່ເຂົ້າດອກພີ່ນ້ອງເອີຍນີ້ເນາະ. ເພິ່ນຈະຈົ່ງໃຫ້ເນາະ. ໂອ້ ພີ່ນ້ອງເອີຍ ເທພື້ນຈະງາມໝົດເລີຍນີ້ເນາະ. ແລ້ວແຫຼະ ແຕ່ວ່າອັນນີ້ຈະເປັນປະຕູພີ່ນ້ອງເນາະ ເຮົາຈະໄດ້ໃຫ້ອ້າຍເພິ່ນອັນຊານຜ້າແຖບກໍວ່າແມ່ນເນາະ ມາຕອກໃສ່ນີ້ເນາະ ຈະປິດປຶບໄວ້ເນາະພີ່ນ້ອງ. ແຕ່ວ່າອັນທາງຊ່າງເພິ່ນຈະຕອກໄວ້ແບບນີ້ ກໍຄືບໍ່ຢາກໃຫ້ຄົນເຂົ້າໄປເນາະ ກໍວ່າແມ່ນຢ້ານເປັດໄກ່ເຂົ້າໄປຢຽບ ເພາະວ່າຄັນເຂົ້າໄປນີ້ ມັນຍັງບໍ່ແຫ້ງເທື່ອພີ່ນ້ອງ ມັນຍັງບໍ່ແຫ້ງ ແລະ ມັນຈະເປັນຮອຍຕີນເນາະ ກໍເລີຍວ່າເພິ່ນຕອກໄວ້ ເພິ່ນເທໃຫ້ມັນແຫ້ງແລ້ວຈັ່ງເປີດ ກໍວ່າແມ່ນ. ໂອ້ ມາເຫັນຄວາມລະອຽດຂອງຊ່າງແລ້ວກໍຖືວ່າງາມເດ້ພີ່ນ້ອງເອີຍ ພຸ້ນເນາະ. ໂອ້ ຄັກເລີຍ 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 ກໍຄືໃຫຍ່ເຕີບພີ່ນ້ອງເອີຍ 3 ແມັດຄູນ 3 ແມັດເນາະ ສຳເລັດເສັດສິ້ນກໍວ່າແມ່ນເນາະ. ອັນນີ້ຈະເປັນອັນມຸງນ້ຳບາດານກໍສຳເລັດເສັດສິ້ນແລ້ວພີ່ນ້ອງເອີຍ. ໂອ້ ຫົ່ມເປັນຫົ່ມບັດນີ້ເນາະ ພີ່ນ້ອງເອີຍ ຈະສຳເລັດໝົດເລີຍເນາະ. ກໍຄືທາງຊ່າງ M100 ຫຼືວ່າຊ່າງບ່າວສັນຍາເນາະພີ່ນ້ອງ ອັນເພິ່ນຈະເຮັດໃນມື້ໜຶ່ງມື້ດຽວເລີຍເນາະ ຊ່າງໄວຊ່າງດ່ວນກໍວ່າແມ່ນພີ່ນ້ອງເອີຍ. ບັດນີ້ກໍສູບນ້ຳໝົດມື້ກໍບໍ່ເປັນຫຍັງເນາະ ມັນຈະບໍ່ໄດ້ແດດເນາະພີ່ນ້ອງເນາະ ຄັນມັນຈະແດດ. ໂອ້ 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 ບ່ອນໄວ້ກະຕ່າສະບູເນາະນີ້ ຄັກເລີຍພີ່ນ້ອງບັດນີ້ເນາະ. ກໍຄືອັນນີ້ຈະເປັນຕາເວັນທ່ຽງກໍວ່າແມ່ນພີ່ນ້ອງເອີຍ ມັນຈະບໍ່ໄດ້ແດດເນາະ ເພາະວ່າອັນເພິ່ນມຸງແລ້ວເປັນທີ່ຮຽບຮ້ອຍໝົດແລ້ວເນາະ. ມື້ວານນີ້ບ່າວສັນຍາກໍຢູ່ຄຸມຊ່າງຢູ່ໝົດມື້ພີ່ນ້ອງ ແຕ່ວ່າບັງເອີນວ່າຕອນ 3 ໂມງເນາະ ເຮົາກໍຈະບໍ່ໄດ້ຢູ່ ເພາະວ່າທາງບ້ານໂທມາວ່າມີວຽກເນາະ. ມື້ນີ້ເຮົາກໍມາອັບເດດໃຫ້ FC ໄດ້ເບິ່ງໃໝ່ວ່າ ຄວາມຄືບໜ້າ ແລະ ຄວາມສຳເລັດທີ່ບ່າວສັນຍາເຮັດວ່າໄວປານໃດເນາະ ກໍຄືໄວເຕີບພີ່ນ້ອງເອີຍ. ອັນນີ້ຈະເປັນເຮືອນຄົວເນາະ ກໍຄືທາງ FC ທ່ານໜຶ່ງວ່າ ຄືເຮັດອັນໃກ້ເຮືອນແທ້ບ່າວສັນຍາ ເພາະວ່າທາງເຮືອນນີ້ກໍງາມແລ້ວເນາະ ນີ້ເນາະ ກໍຄືທາງເຮືອນກໍງາມແລ້ວເພິ່ນວ່າ ເພາະວ່າເປັນຫຍັງຈັ່ງວ່າເຮັດແບບນີ້ເນາະ ເພາະວ່າມັນບໍ່ມີທີ່ດິນປຸກກໍວ່າແມ່ນເນາະ ກໍຄືບ່າວສັນຍາຢາກໃຫ້ຍ່າງລົງແຕ່ເຮືອນນີ້ ກໍຈະເຂົ້າປະຕູເຮືອນໃຜເລີຍເນາະພີ່ນ້ອງ ມັນຈັ່ງຈະງ່າຍເນາະ ເຂົ້າເລີຍນີ້ເນາະ ຈະໄດ້ເຂົ້ານີ້ ຈະເຂົ້າໄປເຮັດຄົບເຮັດກິນກໍວ່າແມ່ນເນາະ. ເຮົາລືມບອກຊ່າງໃຫ້ຕອກຕະປຸງຕະປູແຖວນີ້ພີ່ນ້ອງ ກໍຄືຊິໃຫ້ຜົວເພິ່ນຕອກເອງເນາະ ພໍໄດ້ຮອຍນັ້ນຮອຍນີ້ເນາະ ກໍຄືອັນໝໍ້ກະເທາະກະທະໄປຈັ່ງຊັ້ນເນາະພີ່ນ້ອງ. ຄັກແລ້ວ ຄັກແລ້ວບາດນີ້ ຄັກແລ້ວພີ່ນ້ອງເອີຍ ເສັດສິ້ນເປັນທີ່ຮຽບຮ້ອຍເນາະ. ກໍຄືທາງເຮົາກໍຊິອັນຂຶ້ນເໜືອພີ່ນ້ອງມື້ນີ້ເນາະ ກໍຄືຂຶ້ນໄປຊື້ຢາໃຫ້ອ້າຍແກ້ວເພິ່ນເນາະ ກັບເອື້ອຍວັນເນາະ ເພາະວ່າທາງເພິ່ນກໍບໍ່ສະບົງສະບາຍ ເຮົາກໍຈະໄດ້ເດີນທາງຂຶ້ນໄປພຸ້ນ. ແຕ່ວ່າທາງ FC ກໍຫຼາຍທ່ານກໍເມັ້ນມາເນາະພີ່ນ້ອງເນາະ ກໍຄືວ່າອັນບ່າວສັນຍາວ່າ ວອນຂໍນຳຜູ້ໃຫຍ່ເພິ່ນແດ່ໄດ້ບໍ່ວ່າ ອັນບ່າວສັນຍາເລີຍຖາມວ່າວອນຂໍອີ່ຫຍັງອີກເນາະວ່າ ເພິ່ນວ່າວອນຂໍຢາກໃຫ້ອັນປ້າໃບ ແລະ ເອື້ອຍເພີນນີ້ໄດ້ຫ້ອງນ້ຳຊະວ່າ ກະເທີນວ່າເຮັດເຮືອນມຸງນ້ຳບາດານ ແລ້ວກະເຮັດເຮືອນຄົວແລ້ວແຫຼະເນາະ ກະຢາກໃຫ້ອັນໄດ້ຫ້ອງນຸ່ງຫ້ອງນ້ຳເນາະພີ່ນ້ອງເນາະ. ກະຄືທາງເຮົາກະອັນຈັ່ງໃດກະວອນຂໍນຳຜູ້ໃຫຍ່ເພິ່ນເນາະ ຄັນຜູ້ໃດມີຕາສົງສານເອື້ອຍເພີນກັບປ້າໃບທຸກຄົນ ເຮົາກະພ້ອມຍິນດີເປັນສະພານບຸນໃຫ້ເນາະ ເຮົາຮັບຮອງວ່າຊິເຮັດໃຫ້ເສັດສິ້ນໃນເລັວໆໂລດເນາະ. ກະຄືວ່າຮັບໜ້າທີ່ໂຕໃດເຮົາກໍຕ້ອງເຮັດໃຫ້ສຳເລັດພີ່ນ້ອງເອີຍ. ກະຄືບ່າວສັນຍາໃຫ້ຊ່າງບ່າວສັນຍາເຮັດອັນເຮືອນຄົວກັບມຸງບາດານທຸກຄົນ ກະຄືມື້ດຽວເລີຍເພິ່ນເຮັດເນາະ ເພິ່ນຈະເຮັດໄວ. ແລ້ວກະບອກອີກເທື່ອໜຶ່ງພີ່ນ້ອງເອີຍ ກະຄືເຮືອນຫຼັງນີ້ເນາະ ເພິ່ນເຮັດ 9 ວັນ ນ້ຳສ້າງບາດານ ມຸງນ້ຳສ້າງບາດານກັບອັນນີ້ຈະເຮັດມື້ດຽວເນາະ ກໍຄືຊ່າງ M100 ບ່າວສັນຍາຈະເລັວກໍວ່າແມ່ນພີ່ນ້ອງເອີຍ. ບາດມາເບິ່ງແລ້ວກໍງາມເດ້ພີ່ນ້ອງເອີຍ. ປ້າ ເທິງເຮືອນເທິງນ້ຳບາດານເນາະ. ມາລົດງາມປະໂທພີ່ນ້ອງ ບາດນີ້ເນາະ ສະດວກສະບາຍ ແຕ່ຍັງບໍ່ມີແຕ່ຫ້ອງນົງຫ້ອງນ້ຳ ກະຍັງແຕ່ເທົ່ານັ້ນແຫຼະພີ່ນ້ອງເອີຍ. ກະຄືກະຍັງຂາດຫຼາຍຢ່າງຢູ່ ເຂົ້ານ້ຳຖ້ຳປາກະຍັງບໍ່ມີ. ແຕ່ວ່າອັນນີ້ກະຈັ່ງໃດກະຂອບມຸກຂອບໃຈທັງເອື້ອຍນ້ອຍເພິ່ນທີ່ຊ່ວຍເຫຼືອ ຄືເພິ່ນຊ່ວຍເຫຼືອຄົນດຽວໄດ໋ພີ່ນ້ອງ. ອັນນີ້ບ່າວສັນຍາຊິບອກ FC ເນາະ ກະຄືເວົ້າງ່າຍໆວ່າ ທັງເອື້ອຍນ້ອຍເພິ່ນຊ່ວຍເຫຼືອຄົນດຽວ ກະຄືໜຶ່ງເຮືອນ ສອງ ອັນເຮືອນຄົວພີ່ນ້ອງ ສາມ ແລ້ວກະນ້ຳສ້າງບາດານ ມຸງນ້ຳບາດານເນາະ ກະຄືເພິ່ນຄົນດຽວໝົດເລີຍທຸກຢ່າງເນາະ. ແລ້ວກະບໍ່ມີອັນ FC ຫຼືວ່າຜູ້ໃຫຍ່ມາສົມທົບຈັກດີ້ເລີຍເນາະ. ຄັນມີຜູ້ໃຫຍ່ມາສົມທົບກະ ໂອ້ ພີ່ນ້ອງເອີຍ ຈະຍິນດີເນາະ ແລ້ວກະຈະງາມກວ່ານີ້ອີກເນາະ. ອັນນີ້ກະຄືທຶນເອື້ອຍນ້ອຍຄົນດຽວລ້ວນໆ ພີ່ນ້ອງເອີຍ. ຈັ່ງໃດກະຂອບໃຈເພິ່ນຫຼາຍໆເນາະ. ຄັກເລີຍ. ມາແລເຈົ້າອັນນັ້ນເດີ ເຈົ້າໃຫ້ຜົວເຈົ້າສານຜ້າແຖບເປັນຢູ່ດອກຫວາ? ເປັນ. ເຈົ້າກັບຜົວຫັ້ນແຫຼະສານ ພໍໄດ້ອັດ ແບບວ່າເວລາເຈົ້າບໍ່ຢູ່ຫັ້ນເດ້ ອັດມາແລ້ວກໍເອົາໄມ້ຕອກລັດໃນນີ້ເດ້ ເພາະວ່າມັນສະບົງສະບາຍພີ່ນ້ອງເອີຍ ໃນການເຮັດອັນຢູ່ຄົວກິນບາດນີ້ ຝົນກໍຈະບໍ່ຮຳແມ່ນບໍ່? ໂອ້ ຄັກແລ້ວ ຊ່າງເຮັດຄັກແລ້ວເນາະ ໜ້າຈະແຫ້ງແລ້ວເຮົາວ່ານີ້ ເພາະ ບໍ່ຢາກແຫ້ງປານໃດ. ໂອ້ ບໍ່ຢາກແຫ້ງປານໃດເນາະ. ໂດຍ. ບໍ່ຢາກແຫ້ງປານໃດ ແລ້ວມື້ອື່ນຈັ່ງແກະເດີນີ້ເດີ. ໂດຍ. ເພາະວ່າເຮົາມາໃຫ້ FC ຫຼືວ່າຜູ້ໃຫຍ່ໃຈດີເພິ່ນມາເບິ່ງຄວາມຄືບໜ້າ ແລະ ຄວາມລະອຽດຂອງຊ່າງ ຫຼືວ່າບ່າວສັນຍາເນາະ ພີ່ນ້ອງ ກໍວ່າແມ່ນ ກໍຄືເຮົາຢາກໃຫ້ເບິ່ງຄວາມສຳເລັດເສັດສິ້ນ ໃນການຮັບງານກໍວ່າແມ່ນເນາະ ໜ້າທີ່ການງານກໍຄືທາງບ່າວສັນຍາຈະບໍ່ໄດ້ປ່ອຍວາງພີ່ນ້ອງເອີຍ ຈະຢູ່ຄຸມແຕ່ຊ່າງຢ່າງດຽວເນາະ. ກໍຄືເຂດໂຕໃດທີ່ບ່າວສັນຍາຮັບງານມາເນາະ ກໍຄືອັນ ຈະເຮັດໃຫ້ມັນແລ້ວໄວ ເຮົາບໍ່ໄດ້ໄປເຂດອື່ນເນາະພີ່ນ້ອງເນາະ ກໍຄືຢູ່ໃນເຂດນັ້ນໃຫ້ມັນສຳເລັດເສັດສິ້ນ ເຮົາຈະບໍ່ຂ້າມເຂດ ເພາະວ່າຄັນເຮົາຂ້າມເຂດ ຂ້າມໄປເຂດນັ້ນເຂດນີ້ ຄວາມສຳເລັດ ແລະກະຄວາມໄວ້ໃຈຂອງຜູ້ໃຫຍ່ເພິ່ນກະບໍ່ຢາກເຊື່ອໝັ້ນ ກະວ່າແມ່ນເດ້ພີ່ນ້ອງ. ກະຄືທາງເຮົາກະເຮັດເສັດສິ້ນເປັນທີ່ຮຽບຮ້ອຍແລ້ວເນາະ ກະມີແຕ່ຊິໄປຊື້ຢົມຊື້ຢາໃຫ້ອ້າຍແກ້ວເພິ່ນກັບເອື້ອຍວັນຢູ່ເໜືອພຸ້ນແຫຼະພີ່ນ້ອງເອີຍ ກະຄືຢູ່ທາງບ້ານນາທອງຈຸດສຸມເນາະ. ແຕ່ວ່າ ທາງນີ້ກະຫ້ອງນົງຫ້ອງນ້ຳກະຍັງບໍ່ໄດ້ມີເທື່ອພີ່ນ້ອງເອີຍ. ຄັນຜູ້ໃຫຍ່ໃຈດີ ຫຼືວ່າຜູ້ຢາກມາສົມທົບ ຢາກມາຊ່ວຍເຫຼືອ ກະບ່າວສັນຍາກະຍິນດີເປັນສະພານບຸນໃຫ້ພີ່ນ້ອງເອີຍ. ແລະກະຈະບອກລາຍຊື່ລະອຽດ ຫຼືວ່າເພິ່ນບໍ່ຢາກໃຫ້ບອກລາຍຊົງລາຍຊື່ກະແລ້ວແຕ່ພີ່ນ້ອງເອີຍເນາະ. ໂອ້ໂທ້ ພີ່ນ້ອງເອີຍ ໄດ້ສ່ຳນີ້ກະຖືວ່າດີແລ້ວແຫຼະເນາະ. ບ່າວສັນຍາເຫັນສ່ຳນີ້ກະ ໂອ້ ກະຄືມີແຕ່ທາງເອື້ອຍນ້ອຍເພິ່ນຫັ້ນແຫຼະພີ່ນ້ອງເອີຍ ເວົ້າແລ້ວເວົ້າອີກເນາະ ກະຄືມີແຕ່ເພິ່ນຄົນດຽວເນາະ. ຄັນມີຄົນ ຫຼືວ່າມີຫຼາຍຄົນມາສົມທົບກະຈະດີພີ່ນ້ອງເອີຍ. ແຕ່ວ່າໄດ້ສ່ຳນີ້ກະຖືວ່າໂອເຄແຫຼະ ຝົນກະຈະບໍ່ຮຳ ແລ້ວກະບໍ່ປຽກເນາະ. ພີ່ນ້ອງເອີຍ ຈັກຊິວ່າແນວໃດເນາະ. ກະຄືທາງເອື້ອຍເພິ່ນ ເຮົາກະບໍ່ໄດ້ເອົາເງິນເອົາຄຳໃຫ້ດອກພີ່ນ້ອງເອີຍ ທາງເອື້ອຍເພິ່ນເນາະ. ກະຄືທາງອັນຜູ້ໃຫຍ່ເພິ່ນຊ່ວຍເຫຼືອມາກະ ເງິນຄຳກະພໍດີພໍເລີຍໝົດແຕ່ລະເທື່ອພີ່ນ້ອງເອີຍ ຈົນຈະບໍ່ໄດ້ໄດ້ຫຍັງເລີຍ. ໃຄແຕ່ວ່າເຂົ້ານ້ຳເພິ່ນໄປຫາຮັບຈ້າງ ຮັບຈ້າງກ່ຽວເຂົ້ານາແຊງກິນເນາະພີ່ນ້ອງເນາະ. ອັນນີ້ຈະເປັນເຮືອນ ອັນນີ້ຈະເປັນເຮືອນຄົວເນາະ. ໂອ້ ໝາກມ່ວງນີ້ ໝາກມ່ວງພວກເຈົ້າບໍ່ນີ້ຫະ? ໂອ້ ໝາກມ່ວງເຂົາເຈົ້າເນາະ. ປາດໂທ້ ມາຫຼາຍເທື່ອຫຼາຍທີກໍບໍ່ມີສຸກພີ່ນ້ອງເອີຍ ໝາກມ່ວງນີ້ກະເນາະ. ເອົາ ສະບາຍດີເອື້ອຍ. ສະບາຍດີ. ໂອ້ ມາແຕ່ໃສກິນນີ້? ມາແຕ່ໄປເອົາຜັກຂະແຍງ. ໂອ້ ມາແຕ່ໄປເອົາຜັກຂະແຍງ. ໂດຍ. ໄປຫາລູກໄມ້ຢູ່ໃສນະຫະ? ໄປຫາຢູ່ຫ້ວຍ. ໂອ້ ໄປຫາຢູ່ຫ້ວຍ. ໂດຍ. ໄປໄດ້ຊ່າງເຮັດມື້ວານນີ້ ຊ່າງເມືອຈັກໂມງ? 4 ໂມງ 5 ໂມງຫັ້ນແຫຼະ. ໂອ້ ໄວເນາະເພິ່ນເຮັດເນາະ. ໂດຍ. ໂອ້ ໂອ້ ເພິ່ນເຮັດໄວ ໄວເລີຍພີ່ນ້ອງ. ເພິ່ນວ່າຊ່າງຮ້ອຍ ເພິ່ນວ່າ. 300. ໂດຍ. ໂອ້ ກ່ອນເພິ່ນຊິເມືອ ເພິ່ນບອກອີກວ່າ 300. ໂດຍ. ໂອ້ ທາງຊ່າງກະບອກອີກເນາະ ພີ່ນ້ອງເອີຍ ວ່າ ໂດຍ 300 ວ່າ ໂອ້ ເພິ່ນວ່າ 300 ເຮັດລະບໍ່ຍາກ ເພິ່ນວ່າ ແລ້ວໄວ ເພິ່ນວ່າ ແລ້ວໄວເນາະ. ໂດຍ. ແມ່ນ ຫຼາຍຄົນກະເມັ້ນມາວ່າຊ່າງ M100 ວ່າຊ່າງ M150 ບໍ່ແມ່ນ 300 ເດ້ພີ່ນ້ອງເອີຍ. ໂດຍ. ຊ່າງ M150 ແຕ່ວ່າອັນເຮັດເສັດສິ້ນໝົດແລ້ວບາດນີ້ເນາະ. ໂດຍ. ໂອ້ ໄດ້ສ່ຳນີ້ກະດີໃຈຫຼາຍເນາະເອື້ອຍເນາະ. ໂດຍ ດີໃຈ ເພາະວ່າອັນ ເວົ້າງ່າຍວ່າບຸນລົມທັບເນາະ. ໂດຍ. ເພາະວ່າອັນທາງຜູ້ໃຫຍ່ເພິ່ນກະບໍ່ມີຫຼາຍຄົນພີ່ນ້ອງເອີຍ ກະຄືບ່າວສັນຍາຢາກບອກໃນຄລິບນີ້ເນາະ. ໂດຍ. ກະຄືຊິເປີດເຜີຍໃນຄລິບນີ້ ກະຄືທັງເຮືອນທັງຊານ ແລະກະທັງເຮືອນທັງຊານ ແລະກະນ້ຳບາດານ ມຸງນ້ຳບາດານ ກະຄືເຮືອນຄົວ ມຸງເຮືອນຄົວກະມັນບໍ່ມີໃຜ ມີແຕ່ເອື້ອຍນ້ອຍຄົນດຽວຫັ້ນນະ. ໂດຍ. ເພາະວ່າເພິ່ນຈະບໍ່ມີຄົນອື່ນມາສົມທົບຫັ້ນນະ ແຕ່ວ່າເຮົາກະຂອບໃຈທັງເອື້ອຍນ້ອຍເພິ່ນ ແມ່ນບໍ່? ໂດຍ. ອັນທີ່ໄດ້ສ່ຳນີ້ ເປັນໃດ ດີໃຈບໍ່? ດີໃຈ. ດີໃຈເນາະ. ໂດຍ. ໂອ້ ເຖົ້າພີ່ນ້ອງເອີຍ ແຕ່ວ່າເຂົ້ານ້ຳທຳປານີ້ ເພິ່ນຈະໄດ້ອັນໄປຮັບຈ້າງກ່ຽວເຂົ້າເຂົາເຈົ້າກິນເນາະ. ໂດຍ. ກໍຍັງພໍມີຢູ່ເນາະ. ໂດຍ. ດີໃຈບໍ່ຈັ່ງໄຫ້ຫະ? ຮະ? ໂດຍ ດີໃຈ. ດີໃຈແຮງ. ໂດຍ. ໂອ້ ບໍ່ເຄີຍໄດ້ແບບນີ້ເນາະ. ໂດຍ. ເປັນໃດຄົນໃນບ້ານເຂົາວ່າໄດ້ສ່ຳນີ້ ເຂົາບໍ່ໄດ້ຕື່ນບໍ່? ເຂົາກໍຕື່ນຫັ້ນແຫຼະ ຫຼາຍຄົນກໍອິດສາ. ໂອ້ ໄດ້ຈະວ່າອິດສາ. ໂດຍ ແບບວ່າຄົນບໍ່ເຄີຍຮັ່ງເຄີຍມີ ໄປມີເຮືອນມີຊານ. ໂອ້ ເຂົາເຈົ້າເວົ້າແນວນີ້ເນາະ. ໂດຍ. ໂອ້ ພີ່ນ້ອງ ເປັນໃດອັນໄຂ່ມົດແດງຫັ້ນ ໄດ້ບໍ່ປ້າໃບ? ໄດ້ຢູ່. ໂອ້ ໄດ້ຫຼາຍບໍ່? ປາດໂທ້ ພີ່ນ້ອງເອີຍ ຄັນບໍ່ເວົ້າດັງກະເພິ່ນກະບໍ່ໄດ້ຍິນໄດ໋ ປ້າໃບເພິ່ນເນາະ. ໂດຍ. ຈັ່ງໃດກະຂອບໃຈທັງເອື້ອຍນ້ອຍເພິ່ນຫັ້ນແຫຼະ ເອື້ອຍເອີຍ ຈັກຊິວ່າ ໂດຍ ຈັ່ງໃດເນາະ ເຮົາກະພໍໄດ້ແຕ່ອັນຄຳອວຍພອນໃຫ້ເພິ່ນຫັ້ນແຫຼະ ຊິວ່າຈັ່ງໃດຊັ້ນ ເຮົາກະບໍ່ມີຫຍັງຕອບແທນເນາະ. ໂດຍ. ຄັນວ່າຢາກຫາຫຍັງໃຫ້ເພິ່ນກະ ເຮົາກະຄືຊິຫາບໍ່ໄດ້ແລ້ວ. ໂດຍ. ເພາະວ່າອັນ ເວົ້າງ່າຍໆວ່າບຸນກຸສົນສ່ວນນີ້ເຮົາກະຈະຈຳໄວ້ຕະຫຼອດເນາະ. ໂດຍ. ຕະຫຼອດຈົນກວ່າ ອັນ ເວົ້າງ່າຍໆ ຈົນກວ່າໝົດລົມຫາຍໃຈ ເຮົາກະຍັງຄິດວ່າເອື້ອຍນ້ອຍເພິ່ນເປັນຄົນດີທີ່ຊ່ວຍເຫຼືອເຮົາ ແມ່ນບໍ່? ໂດຍ. ເພາະວ່າອັນ ຄືທຶນທັງໝົດນີ້ຈະເປັນຂອງເອື້ອຍນ້ອຍໝົດ ພີ່ນ້ອງເອີຍ. ກະບ່າວສັນຍາຢາກລວມໆແລ້ວເນາະ ກະຄືທັງເຮືອນ ແລະກະທັງນ້ຳບາດົງບາດານ ທັງອັນຄ່າຊອກຄ່າສ້າງ ແລ້ວກະມຸງອັນນີ້ ລວມທັງໝົດມັນ 100 ປາຍແລ້ວ. ໂດຍ. 100 ປາຍລ້ານແລ້ວ ພີ່ນ້ອງເອີຍ. ໂດຍ. ກະຄືອັນປັດໄຈເອື້ອຍນ້ອຍເພິ່ນ ກະວ່າແມ່ນເນາະ ກະມີແຕ່ເພິ່ນຄົນດຽວຊ່ວຍເຫຼືອ. ໂດຍ. ຈັ່ງໃດກະຂໍໃຫ້ເອື້ອຍນ້ອຍອາຍຸໝັ້ນຂວັນຍືນ. ເອົາ ອວຍພອນໃຫ້ເພິ່ນດູ. ຂອບມຸກຂອບໃຈນຳເອື້ອຍນ້ອຍຫຼາຍໆ ທີ່ເຮັດເຮືອນເຮັດຊານໃຫ້ນ້ອງຈົນສຳເລັດເສັດສິ້ນ ເຮືອນຄອກເຮືອນຄົວ ນ້ຳບາດານກະສຳເລັດໝົດແລ້ວ ກໍຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ສຸຂະພາບເພິ່ນເຂັ້ມແຂງ ໃຫ້ອາຍຸໝັ້ນຂວັນຍືນ ໃຫ້ເພິ່ນລ່ຳເພິ່ນລວຍ. ໂອ້ ອ້າວ ສາທຸ ພີ່ນ້ອງເນາະ. ໂດຍ. ກະຄືທາງເອື້ອຍເພິ່ນກະອວຍພອນວ່າຢາກເປັນປານໃດ. ໂດຍ. ກະບ່າວສັນຍາກະອັນ ໂອ້ ດີອົກດີໃຈນຳເອື້ອຍເພິ່ນ ແລ້ວກະດີໃຈນຳເອື້ອຍນ້ອຍເນາະ. ໂດຍ. ກະຄືທາງເຮົາກະຊິອວຍພອນໃຫ້ເອື້ອຍເພິ່ນອີກເທື່ອໜຶ່ງ ຄັນວ່າບໍ່ອັນຜິດພາດໝ່ອງໃດກໍຂໍໂທດຂໍອະໄພພີ່ນ້ອງເອີຍ ເພາະວ່າບ່າວສັນຍາກະອັນອວຍພອນບໍ່ຄ່ອຍເກັ່ງ ກະບໍ່ຄ່ອຍເປັນເນາະເອື້ອຍເນາະ. ໂດຍ. ເອົາ ນົບມືຂຶ້ນ ເຮົາຊິອວຍພອນໃຫ້ເພິ່ນອີກເທື່ອໜຶ່ງ ກະຄືອວຍພອນທາງເອື້ອຍນ້ອຍເນາະ. ສາທຸເດີ ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານ ເຈົ້າເຮັດການເຮັດງານ ໃຫ້ຢ່າຕ່ຳລົງ ໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳ. ເຈົ້າມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາເດີເອື້ອຍເດີ. ຂໍໃຫ້ໂຊກໃຫຍ່ເຂົ້າ ມີແຕ່ຄວາມສຸກ ອັນຕະລາຍໄພທຸກຢ່າສູ່ມີມາໃກ້ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າ ໃຫ້ໄຫຼມາຄືນ້ຳແກງ ໃຫ້ນັ່ງນັບແຕ່ແບັງ ແລງເຊົ້ານັບບໍ່ໄຫວພຸ້ນເດີເອື້ອຍນ້ອຍເດີ. ສາທຸ. ກະຄືທາງບ່າວສັນຍາກະເລີ່ມຊ້ອມຄຳອວຍພອນກະວ່າແມ່ນພີ່ນ້ອງເອີຍ ເພາະວ່າອັນທາງເຮົາກະບໍ່ໄດ້ເກັ່ງເນາະເອື້ອຍເນາະ. ໂດຍ. ໄດ້ສ່ຳນີ້ກະດີອົກດີໃຈ. ເອົ້າ ເຮົາຊິອັນໃຫ້ FC ເບິ່ງອີກເທື່ອໜຶ່ງເນາະ. ທາງເອື້ອຍເພິ່ນກະ ໂອ້ ເວົ້າຫຼາຍບໍ່ໄດ້ພີ່ນ້ອງເອີຍ ມີແຕ່ໄຫ້ຢ່າງດຽວເນາະ ເພາະວ່າຄວາມດີໃຈຂອງເພິ່ນເນາະ ຄວາມດີໃຈຂອງເພິ່ນກະມີແຕ່ເອົານ້ຳຕາຫັ້ນແຫຼະພີ່ນ້ອງເອີຍ ແທນນ້ຳໃຈກະວ່າແມ່ນເນາະ. ກະຄືເພິ່ນ ໂອ້ ໃນບ້ານແບບວ່າ ບໍ່ມີໃຜເຊື່ອເລີຍພີ່ນ້ອງເອີຍ ວ່າອັນຈະໄດ້ຊ່ຳນີ້ເນາະ ຈະໄດ້ຊ່ຳນີ້ ຈະມີຊ່ຳນີ້ເນາະ. ແຕ່ທາງເຮົາກະອັນໄດ້ມາອັບເດດໃຫ້ພີ່ໆນ້ອງໆໄດ້ເບິ່ງອີກເທື່ອໜຶ່ງເນາະ ກໍຄືເມື່ອວານນີ້ເຮົາອັນຢຳແລ້ວຢຳຕື່ມພີ່ນ້ອງເອີຍ. ມີວຽກມີງານເຮົາກໍເລີຍໄດ້ກັບກ່ອນຊ່າງເນາະ. ແທ້ຈິງແລ້ວບ່າວສັນຍາຢາກປິດຄລິບແຕ່ເມື່ອວານນີ້ເນາະ ໃຫ້ເພິ່ນເບິ່ງຄວາມລະອຽດນຳກັນເລີຍເນາະ. ແຕ່ວ່າຕອນນີ້ກະຄືຊິເພິ່ນເຫັນສີມືຊ່າງ ແລະກະຄວາມເຊື່ອໝັ້ນຂອງບ່າວສັນຍາເນາະ. ກະຈັ່ງໃດກະຂອບບຸນຂອບຄຸນທັງເອື້ອຍນ້ອຍເພິ່ນທີ່ໄວ້ໃຈບ່າວສັນຍາ ທີ່ໃຫ້ບ່າວສັນຍາເປັນສະພານບຸນໃຫ້ ກະວ່າແມ່ນພີ່ນ້ອງເອີຍ. ຈົນເສັດສິ້ນ ທາງເຮົາກະ ໂອ້ ຢ້ານເພິ່ນບໍ່ອັນດີອົກດີໃຈກັບປານນັ້ນພີ່ນ້ອງເອີຍ. ເພາະວ່າບ່າວສັນຍາຄິດວ່າບ່າວສັນຍາເຮັດຊ້າໂພດ ຄິດວ່າ ກະຄືເຮືອນນີ້ບ່າວສັນຍາເລັ່ງ 9 ວັນພີ່ນ້ອງເນາະ. ກະຄືເຮົາຢ້ານມັນບໍ່ແລ້ວເນາະ ຢ້ານມັນບໍ່ແລ້ວ ຢ້ານຝົນຕົກກ່ອນ. ແຕ່ວ່າຕອນນີ້ຫັ້ນ ອັນທັນຝົນເປັນທີ່ຮຽບຮ້ອຍພີ່ນ້ອງເອີຍ. ທຸກສິ່ງທຸກຢ່າງກະຄືເສັດສິ້ນໝົດແຫຼະ ຍັງທີ່ເຫຼືອແຕ່ຫ້ອງນ້ຳເນາະ. ຈັ່ງໃດກະຢາກວອນຂໍຜູ້ໃຫຍ່ໃຈດີອີກເທື່ອໜຶ່ງພີ່ນ້ອງເອີຍ ພໍໄດ້ອັນໃຫ້ເອື້ອຍເພິ່ນ ເພິ່ນກັບລູກກັບເຕົ້າໄດ້ຫ້ອງນົງຫ້ອງນ້ຳເນາະ. ຄັນຜູ້ໃດຢາກອັນຊ່ວຍເຫຼືອປັດໄຈເລັກໆນ້ອຍໆເນາະ ບ່າວສັນຍາກະພ້ອມເປັນສະພານບຸນໃຫ້ ແລະກະພ້ອມຈະເກັບກຳເງິນອັນທີ່ເພິ່ນຝາກມາເນາະ ພໍໄດ້ຈຸບຫ້ອງນົງຫ້ອງນ້ຳ ຈັ່ງຈະເຮັດອີກເທື່ອໜຶ່ງເນາະພີ່ນ້ອງເນາະ. ພີ່ນ້ອງ ສຸດທ້າຍທ້າຍສຸດກະບໍ່ມີຫຍັງຫຼາຍເນາະ ບ່າວສັນຍາກະຊິໄດ້ອຳລາພາຈາກ ຈາກພີ່ຈາກນ້ອງເນາະ ຈາກ FC ໝົດສູ່ໝ່ອງສູ່ບ່ອນເນາະ. ຈັ່ງໃດກໍຂໍແຕ່ໃຫ້ມີແຕ່ຄວາມສຸກທີ່ເບິ່ງຄລິບນີ້ເນາະ ຂໍໃຫ້ມີຄວາມຈະເລີນຮຸ່ງເຮືອງພີ່ນ້ອງເອີຍ. ເອົາ ຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີພີ່ນ້ອງ.